ຕາມ ຢູ່ຕາມດ່ານຊາຍແດນ ແລະ ຕາມສະໜາມບິນສາກົນຕ່າງໆນັ້ນ ຖືວ່າມາຮອດ 5 ໂມງແລງຂອງວັນທີ 25 ຕາມດ່ານຊາຍແດນ ແລະ ຕາມສະໜາມບິນສາກົນນັ້ນ ມີຜູ້ເດີນທາງເຂົ້າມາທັງໝົດ 6632 ຄົນ. ໃນນີ້ຜ່ານຕາມສະໜາມບິນ 170 ຄົນ ແລະ ຜ່ານດ່ານຊາຍແດນ 6462 ຄົນ. ໃນນີ້ສະເພາະຊາຍແດນລະຫວ່າງລາວ ແລະ ໄທ ມີ 5354 ຄົນເຂົ້າມາ ແລະ ທັງໝົດທີ່ເຂົ້າມາດ່ານນີ້ ເຮົາໄດ້ກວດເຊັກແລ້ວ ອຸນຫະພູມຖືວ່າບໍ່ມີຜູ້ມີອາການໄຂ້ ແລະ ເຂົ້ານິຍາມຂອງພະຍາດໂຄວິດ-19 ຈຶ່ງໄດ້ແນະນຳໃຫ້ບັນດາຜູ້ໂດຍສານທັງໝົດນັ້ນແມ່ນຈຳກັດບໍລິເວນຂອງຕົນເອງ 14 ວັນ ຢູ່ຕາມເຮືອນຂອງຕົວເອງ ຕາມການແນະນຳ ແລະ ແຈ້ງການຂອງຄະນະສະເພາະກິດໄດ້ວາງອອກມາ. ສຳຄັນສະເພາະມື້ວານນີ້ນີ້ ການກວດວິເຄາະລວມທັງໝົດຢູ່ພາຍໃນປະເທດຂອງພວກເຮົານີ້ ພວກເຮົາໄດ້ກວດຫາເຊື້ອນີ້ 33 ກໍລະນີ ຍົກຕົວຢ່າງມາ ແລະ ໃນ 13 ກໍລະນີນີ້ ພົບມີຜູ້ຕິດເຊື້ອສາມກໍລະນີ ຖືວ່າເປັນກໍລະນີໃໝ່ທີ່ພົບການຕິດເຊື້ອໃນສາມກໍລະນີ. ສາມກໍລະນີນີ້ນີ້ກໍມີສາເຫດມາຈາກການໃກ້ຊິດ ແລະ ສຳຜັດກັບຜູ້ທີ່ນຳພານັກທ່ອງທ່ຽວນັ້ນ ຄືເມື່ອວານນີ້ໄດ້ສະເໜີໄປແລ້ວນັ້ນ ຖືວ່າສອງກໍລະນີທີ່ຕິດເຊື້ອນີ້ແມ່ນຢູ່ແຂວງຫຼວງພະບາງ ຊຶ່ງແມ່ນເປັນຄົນຂັບລົດນຳພານັກທ່ອງທ່ຽວກຸ່ມທີ່ໄປທ່ຽວຫຼວງພະບາງ ແລ້ວກໍໄປອຸດົມໄຊນັ້ນ ຊຶ່ງແມ່ນຜູ້ທີໜຶ່ງແມ່ນເພດຊາຍອາຍຸ 42 ປີ ກໍເປັນຄົນຂັບລົດໃຫ້ແກ່ກຸ່ມບໍລິສັດທົວນີ້ແຫຼະ. ຜູ້ທີສອງກໍເປັນເພດຊາຍ 42 ປີ ກໍເປັນຄົນຂັບລົດໃຫ້ແກ່ບໍລິສັດທົວ. ທັງສອງຄົນນີ້ແມ່ນຂັບລົດໃຫ້ແກ່ການນຳແຂກທ່ອງທ່ຽວໄປທ່ຽວຢູ່ຫຼວງພະບາງ ຢູ່ອຸດົມໄຊ ນຳໄປເປັນຄອບຄົວ. ອັນນີ້ແມ່ນວ່າເປັນກໍລະນີທີ່ຕິດພັນກັບໃກ້ຊິດສຳຜັດກັບກໍລະນີທີ່ໄດ້ສະເໜີໄປແລ້ວ. ແລະ ອີກກໍລະນີໜຶ່ງນັ້ນແມ່ນເປັນເພດຊາຍອາຍຸ 41 ປີເນາະ ຢູ່ນະຄອນຫຼວງວຽງຈັນ. ຜູ້ນີ້ເປັນຜູ້ກໍລະນີທີ່ສຳຜັດກັບນັກທຸລະກິດທີ່ໄດ້ສະເໜີໄປວ່າມື້ວານນີ້ ແມ່ນສຳຜັດໃກ້ຊິດກັບຜູ້ນີ້. ແລະ ຊັ້ນມາຮອດປັດຈຸບັນນີ້ ພວກເຮົາໄດ້ກວດຊອກຫາເຊື້ອທັງໝົດນີ້ 181 ກໍລະນີ. ໃນນີ້ແມ່ນພົບຜູ້ຕິດເຊື້ອນີ້ຫົກກໍລະນີ ຊຶ່ງໄດ້ລາຍງານໄປເມື່ອວານນີ້ສາມກໍລະນີ ແລະ ມື້ນີ້ສາມກໍລະນີ. ບາດນີ້ພວກເຮົາຍັງໄດ້ຕິດຕາມຄົ້ນຫາຜູ້ທີ່ສຳຜັດນີ້ ມາຮອດປັດຈຸບັນນີ້ນີ້ແມ່ນທັງໝົດນີ້ 189 ຄົນ ທີ່ເຮົາຈະຕ້ອງໄດ້ແຈ້ງໃຫ້ພວກເພິ່ນນັ້ນແມ່ນຈຳກັດບໍລິເວນຕົວເອງຢູ່ໃນບ້ານເຮືອນຂອງຕົວເອງ. ເວົ້າເຖິງກໍລະນີການປິ່ນປົວບັນດາຜູ້ທີ່ຖືກບົ່ງມະຕິພົບເຊື້ອແລ້ວນີ້ ຖືວ່າຢູ່ນະຄອນຫຼວງວຽງຈັນນີ້ມີສາມຄົນ ປິ່ນປົວຢູ່ໂຮງໝໍມິດຕະພາບ ກໍຖືວ່າອາການຂອງພວກເພິ່ນນີ້ຊົງຕົວດີ ໝາຍຄວາມວ່າຢູ່ໃນຂັ້ນເບົາບາງ ຜ່ານຈາກມື້ນີ້ ເມື່ອວານນີ້ມາຫາມື້ນີ້. ແຕ່ຜູ້ທີ່ຢູ່ຮັບເຂົ້າໃໝ່ມື້ນີ້ ກໍໄດ້ຮັບການປິ່ນປົວຕາມຫຼັກວິຊາການ ກໍແມ່ນອາການຢູ່ໃນຂັ້ນເບົາບາງ. ແລະ ຢູ່ໂຮງໝໍແຂວງຫຼວງພະບາງມີສອງຄົນ ເປັນພະນັກງານຂັບລົດນັ້ນ ຖືວ່າສອງຄົນນັ້ນ ກໍແມ່ນຢູ່ໃນອາການຂັ້ນເບົາບາງເນາະ ແລະ ໄດ້ຮັບການປິ່ນປົວຕາມຫຼັກວິຊາການ. ແລະ ທີມງານປິ່ນປົວຂອງສູນກາງກໍໄດ້ຂຶ້ນໄປຊ່ວຍ ທີມງານບົ່ງມະຕິວິເຄາະກໍໄດ້ຂຶ້ນໄປຊ່ວຍແຂວງຫຼວງພະບາງ ແລະ ກໍຍັງເອົາຜູ້ທີ່ສົງໄສຕິດພັນກັບກໍລະນີດັ່ງກ່າວນີ້ ມາເກັບເອົາຕົວຢ່າງຂຶ້ນມາກວດວິເຄາະຕື່ມອີກ.